ວັນທີ 24 ຕຸລາ 2025 ໂຄງການພູມິທັດ ແລະ ຊີວິດການເປັນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື 3L ໂດຍຜ່ານກອງທຶນພັດທະນາ ແລະ ສົ່ງເສີມທຸລະກິດທ່ອງທ່ຽວໃນເຂດປ່າໄມ້ ໂດຍແມ່ນອຸທິຍານແຫ່ງຊາດ ແລະ ປ່າສະຫງວນແຫ່ງຊາດລະວິງລະເວີນ ຈັດພິທີເປີດງານຊຸກຍູ້ ແລະ ສົ່ງເສີມການທ່ອງທ່ຽວໃນເຂດປ່າໄມ້ ໂດຍມີພະນັກງານໃນເຂດເປົ້າໝາຍສອງເມືອງ ເຊໂປນ ແລະ ວິລະບູລີ, ຜູ້ປະກອບການ, ພາກເອກະຊົນ, ທຸລະກິດການທ່ອງທ່ຽວ ແລະ ພາກລັດເຂົ້າຮ່ວມ. ໂອກາດກ່າວເປີດພິທີ, ທ່ານ ແກ້ວອຸດອນ ສຸລິຍະ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ ຍົກໃຫ້ເຫັນວ່າ ຍ້ອນຄວາມເປັນຫ່ວງເປັນໃຍຂອງພັກ ແລະ ລັດຖະບານ ທີ່ຍາມໃດກໍໄດ້ເອົາໃຈໃສ່ຕໍ່ວຽກງານການປົກປັກຮັກສາຊັບພະຍາກອນປ່າໄມ້ ຈຶ່ງເຮັດໃຫ້ມີຄວາມອຸດົມສົມບູນທາງທຳມະຊາດທີ່ໂດດເດັ່ນ, ໂດຍສະເພາະແມ່ນຄວາມສວຍສົດງົດງາມທາງດ້ານພູມສັນຖານ ແລະ ຄວາມຫຼາກຫຼາຍທາງດ້ານຊີວະນານາພັນ ມີບົດບາດສຳຄັນ ແລະ ເປັນທ່າແຮງພື້ນຖານໃນການປົກປັກຮັກສາ, ການສ້າງສາ ແລະ ພັດທະນາປະເທດຊາດຕະຫຼອດມາ. ເວົ້າສະເພາະພູມິທັດປ່າໄມ້ຍັງເປັນປັດໄຈພື້ນຖານທີ່ສຳຄັນໃຫ້ແກ່ການທ່ອງທ່ຽວທຳມະຊາດ. ການພັດທະນາການທ່ອງທ່ຽວຖືກຈັດເຂົ້າເປັນໜຶ່ງເສົາຫຼັກໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແລະ ຍຸດທະສາດການເຕີບໂຕສີຂຽວແຫ່ງຊາດ. ໃນເດືອນກັນຍາ 2025 ໄດ້ສຳເລັດການເປີດພິທີງານການຊຸກຍູ້ ແລະ ສົ່ງເສີມການທ່ອງທ່ຽວໃນເຂດປ່າໄມ້ໃນຂັ້ນສູນກາງ ເພື່ອໂຄສະນາເຜີຍແຜ່ນິຕິກຳ ແລະ ຄູ່ມືເຊີນຊວນການທ່ອງທ່ຽວໃນເຂດປ່າໄມ້ ແລະ ໃນຄັ້ງນີ້ກໍເປັນການເປີດງານການຊຸກຍູ້ ແລະ ສົ່ງເສີມການທ່ອງທ່ຽວຂອງແຂວງສະຫວັນນະເຂດເຮົາ ທີ່ຖືເປັນຂີດໝາຍສຳຄັນ ແລະ ເປັນສັນຍະລັກແຫ່ງການເສີມຂະຫຍາຍໃນຖານະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນຈຸດໝາຍປາຍທາງຂອງພາກພື້ນ ແລະ ສາກົນ ທີ່ກຳລັງໄດ້ຮັບຄວາມນິຍົມໃນການທ່ອງທ່ຽວທາງນິເວດວິທະຍາ, ການທ່ອງທ່ຽວຜະຈົນໄພ ແລະ ການທ່ອງທ່ຽວວັດທະນະທຳ ທີ່ມີທ່າແຮງເປັນແຫຼ່ງລາຍຮັບທາງດ້ານເສດຖະກິດ, ໂດຍສະເພາະການທ່ອງທ່ຽວໃນເຂດປ່າໄມ້ ເຊິ່ງເປັນການຊຸກຍູ້ການເຕີບໂຕເສດຖະກິດແບບຍືນຍົງ, ການສ້າງວຽກເຮັດງານທຳໃນທ້ອງຖິ່ນ ແລະ ການສະໜອງທຶນການອະນຸລັກແບບຍືນຍົງ. ການສົ່ງເສີມວຽກງານການທ່ອງທ່ຽວໃນປ່າໄມ້ຖືເປັນກາລະໂອກາດໃນການເສີມສ້າງການຮ່ວມມືລະຫວ່າງພາກລັດ, ອົງການຈັດຕັ້ງ ແລະ ພາກເອກະຊົນພາຍໃນ ແລະ ຕ່າງປະເທດ ໃນຂົງເຂດການທ່ອງທ່ຽວທຳມະຊາດໃຫ້ເຕີບໃຫຍ່ຂະຫຍາຍຕົວ. ພ້ອມດຽວກັນນັ້ນກໍຍັງເປັນການປະກອບສ່ວນທຶນຮອນ, ວັດຖຸອຸປະກອນ ແລະ ຊັບພະຍາກອນ ເຂົ້າໃນການປົກປັກຮັກສາ ແລະ ພັດທະນາປ່າໄມ້, ພ້ອມທັງເປັນການປູກຈິດສຳນຶກໃຫ້ແກ່ປວງຊົນ ໃຫ້ເຫັນໄດ້ຄຸນຄ່າ ແລະ ຄວາມສຳຄັນຂອງທຳມະຊາດ ກໍຄືປ່າໄມ້, ເຮັດໃຫ້ຊຸມຊົນມີສ່ວນຮ່ວມຢ່າງເປັນເຈົ້າການໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້ໃຫ້ມີຄວາມຍືນຍົງ, ປະກອບສ່ວນຢ່າງແຂງແຮງໃນການບັນລຸເປົ້າໝາຍຍຸດທະສາດການເຕີບໂຕສີຂຽວແຫ່ງຊາດ, ຍຸດທະສາດປ່າໄມ້ຮອດປີ 2035, ການປົກປັກຮັກສາທີ່ດິນປ່າໄມ້ ແລະ ເພີ່ມຄວາມປົກຫຸ້ມປ່າໄມ້ໃຫ້ໄດ້ 70% ຂອງເນື້ອທີ່ດິນທົ່ວປະເທດ. ວິໄສທັດຮອດປີ 2050 ກໍຄືເປົ້າໝາຍແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ. ໃນຖານະພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເປັນເສນາທິການໃຫ້ລັດຖະບານໃນການປົກປັກຮັກສາຄຸ້ມຄອງ ກໍໄດ້ມີຄວາມພະຍາຍາມໃນການຊຸກຍູ້ ແລະ ສົ່ງເສີມວຽກງານການທ່ອງທ່ຽວຕະຫຼອດມາ ແລະ ໄດ້ສ້າງເຂດທ່ອງທ່ຽວປ່າໄມ້ທີ່ມີຄວາມສວຍງາມ ເໝາະແກ່ການພັດທະນາການທ່ອງທ່ຽວທຳມະຊາດ, ໂດຍສະເພາະໃນເຂດປ່າສະຫງວນແຫ່ງຊາດລະວິງລະເວີນ ທີ່ມີທ່າແຮງ ແລະ ໄດ້ມີການສຳຫຼວດຈຸດທ່ອງທ່ຽວທຳມະຊາດ ເພື່ອພັດທະນາການທ່ອງທ່ຽວໃນຕໍ່ໜ້າ ເພື່ອສ້າງລາຍຮັບແບບຍືນຍົງ ໂດຍການມີສ່ວນຮ່ວມຂອງຊຸມຊົນ. ສ່ວນລາຍລະອຽດແມ່ນມີໃນຄູ່ມືການເຊີນຊວນທ່ອງທ່ຽວປ່າສະຫງວນແຫ່ງຊາດລະວິງລະເວີນ. ການຮ່ວມກັນລະຫວ່າງພາກລັດ ແລະ ຜູ້ປະກອບການດ້ານການທ່ອງທ່ຽວຄັ້ງນີ້ ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງຕໍ່ກັບການສົ່ງເສີມການທ່ອງທ່ຽວໃນເຂດປ່າໄມ້ ໃຫ້ມີການເຕີບໂຕຢ່າງແຂງແຮງ. ໃນນີ້ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ພັດທະນານິຕິກຳ ແລະ ຄູ່ມືທີ່ສຳຄັນ ທີ່ຕິດພັນກັບການສົ່ງເສີມການທ່ອງທ່ຽວໃນເຂດປ່າໄມ້ ເປັນຕົ້ນ ຂໍ້ຕົກລົງວ່າດ້ວຍການທ່ອງທ່ຽວໃນເຂດປ່າໄມ້, ຄູ່ມືເຊີນຊວນການລົງທຶນການທ່ອງທ່ຽວໃນເຂດປ່າໄມ້ ແປດເຂດຂອງໂຄງການ, ໃນນັ້ນແຂວງສະຫວັນນະເຂດແມ່ນໜຶ່ງ. ປ່າສະຫງວນແຫ່ງຊາດລະວິງລະເວີນ ທີ່ຕັ້ງຢູ່ເມືອງເຊໂປນ ແລະ ເມືອງວິລະບູລີ ທີ່ຍັງຄົງມີຄວາມອຸດົມສົມບູນ, ຄວາມສວຍງາມ, ທິວທັດທຳມະຊາດ ແລະ ສາຍນ້ຳ. ນອກນັ້ນຍັງມີ ສອງ ເຂດປ່າສະຫງວນແຫ່ງຊາດຂຸນເຊ ໜອງມ້າ ເມືອງບົວລະພາ ແຂວງຄຳມ່ວນ ທີ່ຕິດພັນກັບປ່າສະຫງວນແຫ່ງຊາດລະວິງລະເວີນ ທີ່ຍັງຄົງຄວາມອຸດົມສົມບູນຂອງຊີວະນານາພັນ ເຂດຊາຍພູຫຼວງ. ສາມ ອຸທິຍານແຫ່ງຊາດຫີນນ້ຳໜໍ່. ສີ່ ອຸທິຍານແຫ່ງຊາດນາກາຍນ້ຳເທີນ. ຫ້າ ອຸທິຍານແຫ່ງຊາດພູຫີນປູນ ແຂວງຄຳມ່ວນ. ຫົກ ອຸທິຍານແຫ່ງຊາດພູເຂົາຄວາຍ. ເຈັດ ປ່າສະຫງວນແຫ່ງຊາດຍອດນ້ຳໂມ້ ພູສາມສຸມ ແລະ ແປດ ລະວິງລະເວີນ ອຸທິຍານແຫ່ງຊາດນ້ຳແອດ ພູເລີຍ ແຂວງຫົວພັນ ແລະ ແຂວງຫຼວງພະບາງ ທີ່ມີຄວາມໂດດເດັ່ນທາງທຳມະຊາດ, ຊີວະນານາພັນ, ເຂດຊາຍພູຫຼວງ. ນອກຈາກນີ້, ປະຊາຊົນບັນດາເຜົ່າທີ່ອາໄສຢູ່ພາຍໃນ ແລະ ໃກ້ກັບເຂດປ່າໄມ້ ຍັງມີວັດທະນະທຳຫຼາກຫຼາຍ ແລະ ມີເອກະລັກສະເພາະທີ່ໜ້າຮຽນຮູ້. ສິ່ງເຫຼົ່ານີ້ສາມາດເປັນທ່າແຮງດຶງດູດນັກທ່ອງທ່ຽວທົ່ວໂລກ ໃຫ້ມາທ່ຽວຊົມແຫຼ່ງທ່ອງທ່ຽວ ແລະ ຍອມຮັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ນັບຫຼາຍຂຶ້ນ. ຈາກນີ້ກໍມີຄູ່ມືການຄຸ້ມຄອງທຶນພັດທະນາ ແລະ ສົ່ງເສີມທຸລະກິດທ່ອງທ່ຽວຈຸລະພາກຂະໜາດນ້ອຍ ແລະ ກາງ. ບັນດານິຕິກຳດັ່ງກ່າວນີ້ຈະເປັນເຄື່ອງມືທີ່ສຳຄັນ ເພື່ອອຳນວຍຄວາມສະດວກໃຫ້ແກ່ການພັດທະນາວຽກງານການທ່ອງທ່ຽວໃນເຂດປ່າໄມ້ ໃຫ້ມີຄວາມເຂັ້ມແຂງ, ມີປະສິດທິພາບ, ເຮັດໃຫ້ສັງຄົມຮັບຮູ້ ແລະ ເຂົ້າໃຈ, ທັງເປັນການດຶງດູດ ແລະ ລະດົມບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ມີຄວາມສົນໃຈ ເພື່ອລົງທຶນການທ່ອງທ່ຽວໃນເຂດປ່າໄມ້ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ສະນັ້ນ ສຳລັບແຂວງຂອງພວກເຮົານີ້ ກໍຖືວ່າເພິ່ນໄດ້ມີການສຳຫຼວດ, ມີການຈັດສັນ ແລະ ກຳນົດຂອບເຂດຫັ້ນແຫຼະເນາະ. ກໍຖືວ່າອັນນີ້ກໍໄດ້ສະເໜີໃຫ້ທາງສະພາເນາະ ຕົກລົງຮັບຮອງວ່າຢູ່ໃນແຂວງສະຫວັນນະເຂດເຮົານີ້ກໍປະກອບດ້ວຍສາມປະເພດປ່າເນາະ. ອັນໜຶ່ງກໍມີປ່າສະຫງວນ ຢູ່ໃນປ່າສະຫງວນນີ້ມັນກໍມີປ່າສະຫງວນແຫ່ງຊາດ, ປ່າສະຫງວນຂອງແຂວງ, ປ່າສະຫງວນຂອງເມືອງ, ປ່າສະຫງວນຂອງບ້ານ ຕະຫຼອດພຸ້ນ. ບາງເທື່ອທາງບ້ານກໍຊິວ່າຢູ່ໃນເຂດຄຸ້ມຄອງ, ເຂດປ່າທຳມະຊາດຕ່າງໆ, ເຮົາກໍຈັດເປັນໃນເຂດປ່າສະຫງວນຂອງບ້ານເນາະ, ປ່າຜະລິດ ແລ້ວກໍປ່າປ້ອງກັນເນາະ. ສຳລັບປ່າສະຫງວນລະວິງລະເວີນນີ້ ກໍຖືວ່າເປັນປ່າສະຫງວນໜຶ່ງທີ່ມີທ່າແຮງເນາະ, ເຊິ່ງວ່າທາງດ້ານຜູ້ຮັບຜິດຊອບກໍໄດ້ມີການສຳຫຼວດຈຸດທ່ອງທ່ຽວທຳມະຊາດ ເພື່ອການພັດທະນາໃຫ້ເປັນແຫຼ່ງທ່ອງທ່ຽວໃນຕໍ່ໜ້າເນາະ. ເຮົາຈະຈັດສັນແນວໃດໃຫ້ມີທີ່ພັກ ໄປຮອດມີທີ່ພັກ ມີບ່ອນຢູ່ກິນ ບ່ອນພັກຜ່ອນເນາະ. ບາງເທື່ອເຮົາໄປຮອດແລ້ວກໍບໍ່ແມ່ນກັກເນາະ ແຕ່ມີການພັກຜ່ອນ ນອນຄືນໜຶ່ງ ເບິ່ງທຳມະຊາດຕ່າງໆຫັ້ນ ຫຼືວ່າສ່ວນລາຍລະອຽດຕ່າງໆ ເພິ່ນກໍໄດ້ມີປຶ້ມແຜນຜັງຄູ່ມືເດ້ເນາະ ແຕ່ລະພູ ແຕ່ລະຈຸດທ່ອງທ່ຽວຂອງເຮົາ.